ຫຼັງຈາກຫັ້ນກໍຖືວ່າຜ້າປ່າເຮົາ ມອບໃຫ້ການນຳເຮົາ ຜູ້ໃດຊິອອກມາຮັບເອົາເນາະ. ຖ່າຍກ້ອງເນາະ ມືກ້ອງ ມືກ້ອງເນາະ. ພິທີເຮົາເວລາເຊີນເຂົ້າມາ ແລ້ວການນຳເຮົາກໍເຂົ້າມານຳກັນເນາະ ເພາະວ່າມາເປັນພິທີ ເປັນເຈົ້າເນາະ ທາງບໍລິສັດ ນາຍບ້ານເນາະ ນາຍບ້ານຊື່ຫຍັງລະ? ມາບາດນີ້ເນາະ ເພິ່ນຊິມີການມອບແລ້ວເນາະ. ນີ້ ຫຼັງຈາກນີ້ໄປຖືວ່າເຄື່ອງທຸກຢ່າງເນາະ ຈາກບໍລິສັດ JTT ຄອມມູໂດລາວ ກັບພວມຄົນໄທໃນສະຫວັນນະເຂດ ແລະກະທ່ານເຮຍກຳແພງ ມີນ້ຳໃຈມອບເນາະ ມອບໃຫ້ເພິ່ນເນາະ ມອບຖົງຍັງຊີບ ຮັບເອົາເດີພີ່ນ້ອງເດີ. ວິດີໂອເຮົາຖ່າຍເປັນໄລຍະເນາະ ຮັບເອົາມອບໃຫ້ເພິ່ນເນາະ ມອບໃຫ້ ນີ້ຄືນ້ຳໃຈຈາກ ບັງຢູ່ບໍ່ເນາະ ສ່ຽງເອົາເດີ ສ່ຽງເອົາເນາະ. ຫຼັງຈາກຫັ້ນເພິ່ນຖ່າຍເອົາໂຕນັ້ນໄປເລື້ອຍໆເນາະ. ນີ້ຄືນ້ຳໃຈຈາກບໍລິສັດ JTT ຄອມມູໂດລາວ ຮ່ວມກັບກຸ່ມຄົນໄທໃນສະຫວັນນະເຂດເນາະ ແລ້ວກໍພ້ອມໄດ້ທ່ານເຮຍກຳແພງ ໂອໂຕ້ ໜອງບົວທາ. ວ່າບາດນີ້ຫຼືເອົາກັນແບບໃດເນາະ? ນະ ຕໍ່ຈາກນີ້ໄປຖືວ່າມອບໃຫ້ທາງບໍລິສັດເພິ່ນກ່າວເນາະ ນ້ຳໃຈ. ມື້ນີ້ມາຮ່ວມກິດຈະກຳທອດຜ້າປ່ານຳໄທບ້ານ ຫົວໜ້າເວດເນາະ ເພິ່ນພາມາທອດຜ້າປ່າ ກໍພໍດີທາງໄກສອກຫຼີ ກໍເປັນນະໂຍບາຍຂອງບໍລິສັດເຮົາທີ່ຊ່ອຍເຫຼືອປະຊາຊົນຢູ່ເລື້ອຍໆ ເຈົ້າ ກໍຮ່ວມກັບກຸ່ມມາຈາກຝັ່ງໄທ ເພິ່ນມາຊ່ອຍເຫຼືອອ້າຍນ້ອງບ້ານເຮົາເນາະ ກໍເລີຍ 180 ຫຼັງຄາເຮືອນ ກໍຈັດມາເພື່ອໃຫ້ຢູ່. ໂຕນີ້ເປັນຖົງເສື້ອຜ້າ ເຮົາກໍເອົາມາໃຫ້ຕໍ່ ກໍຄັດເດີໃນບ້ານເດີ ໃຫ້ເບິ່ງກັນ ມັນຈະມີຂອງປົນກັນເດ້ ມີທັງຜູ້ນ້ອຍຜູ້ໃຫຍ່ ເດັກນ້ອຍຜູ້ໃຫຍ່ຫຍັງນະ ປົນກັນມາ. ອັນນີ້ກໍຈັດມາໃຫ້ເນາະ ກໍຂໍກ່າວອີ່ຫຍັງໜ້ອຍໜຶ່ງ. ອັນນີ້ກໍ ແຕ່ວ່າທາງຄົນລະທີມງານບໍລິສັດເນາະ ມາຮຽກກັບເວດເນາະ ກັບທີມງານພວກໄທນະ ມາສະໜັບສະໜູນເນາະ. ຫຼັງຈາກຫັ້ນຖືວ່າມອບໄປທາງ ຮັບເອົາ ຮັບເອົາ ໄປເນາະ ເພື່ອຮັບຜົນ ຖືວ່າຖ້າເຮົາເຂົ້າໃຈ ປ.1 ປ.2 ປ.3 ປ.4 ປ.5 ໂລດເນາະ ຫົວໜ້າກຳແພງ ແລ້ວກໍວັດທະນະທຳ. ມື້ນີ້ກໍຖືວ່ານ້ຳໃຈຈິງຈາກບໍລິສັດຄອມມູໂດລາວ ເພິ່ນກໍໄດ້ມີນ້ຳໃຈອັນເລັກໆນ້ອຍໆເນາະ ກໍມາມອບໃຫ້ພີ່ນ້ອງຈາກບ້ານໄຊພູນສິມເດີ ຢູ່ເຂົ້າມາເລື້ອຍໆເນາະ. ການນຳເຮົານີ້ແຫຼະ ຈຸດໜັກກໍການນຳເຮົາຕ້ອງໃຫ້ໄດ້ເນາະ ໄດ້ແລ້ວກໍເອົາໄປເມືອໃຫ້ພໍ່ໃຫ້ແມ່ເນາະ ນີ້ເນາະ ນີ້ຄືນ້ຳໃຈເດີພີ່ນ້ອງເດີ. ມາຮ່ວມກັນມື້ນີ້ເນາະ ສັດທາມາຮ່ວມກັນ ອັນໜຶ່ງຄືຜ້າປ່າສາມັກຄີນຳຈາກບ້ານໜອງແດງເນາະ ເມືອງສອງຄອນ ແຂວງສະຫວັນນະເຂດ ສູ່ບ້ານເກີດເນາະ ນຳຜ້າປ່າສາມັກຄີມາມອບໃຫ້ສ້າງປະຕູໂຂງຢູ່ວັດເນາະ ໂພທິລາລາມ ບ້ານໄຊພູນສິມ ເມືອງອາດສະພອນ ແຂວງສະຫວັນນະເຂດ. ນີ້ຄືຜ້າປ່າ ນີ້ຄືນ້ຳໃຈຈາກຈິງບໍລິສັດຂອງ JTT ລາວເນາະ ນຳມາຮ່ວມບໍລິຈາກອີກເນາະ ເອື້ອເຜື່ອແຜ່ ເປັນນ້ຳໃຈເນາະ ຂອງເພິ່ນມາມອບໃຫ້ ຖືວ່າມື້ນີ້ ຄັນວ່າໄປເນາະ ນີ້ຄືນ້ຳໃຈ ມາທຳບຸນດ້ວຍກັນເທົ່ານັ້ນມື້ນີ້ເນາະ ຈຸດໝາຍປາຍທາງບ່ອນດຽວເນາະ ມາທຸກທິດທຸກທາງ ໄດ້ໃດກໍຂໍໃຫ້ໄດ້ຄອບຄົວໜຶ່ງ ຢ່າງບໍ່ໄດ້ກໍໃຫ້ໄດ້ຖົງໜຶ່ງເດີ ໃນບ້ານເຮົາເດີ ວ່າກັນແນວນັ້ນໄດ໋ເນາະ. ຄອບຄົວນີ້ຫາກວ່າຈາກເຄຍກຳແພງເຮົານີ້ເນາະ ອູ່ສ້ອມລົດ ລະບົບຄອມພິວເຕີເຊັກລົດໄດ້ທຸກຢ່າງເນາະ ອັດສີດລ້າງເນາະ ຈາກເຄຍກຳແພງເຮົານີ້ຖືວ່າ ໂອ້ ບໍລິການເຕັມທີ່ ຫາກວ່າໃຜເນາະ ເມຍຂີ້ຄ້ານອາບນ້ຳໄປ